ເປັນຈັ່ງໃດ ທາງໄປງ່າຍຢູ່ບໍ່? ງ່າຍຢູ່ ບ່ອນງ່າຍ ບ່ອນເຂົາເທປູນແລ້ວເຂົາງ່າຍຢູ່ ບ່ອນພູ ບ່ອນຍາກກໍ ເນາະ ມຸງຮຽບຮ້ອຍ ໃສ່ຂອບໃສ່ຂ້າງ ເບິ່ງລະງາມຫູງາມຕາແລ້ວບັດນີ້ພີ່ນ້ອງເນາະ ສີແດງຕັດຂອບຂຽວ ເອົາ ຖືວ່າເປັນຫ້ອງນ້ຳແບບມິຕິ ປ່ຽນແບບສີສັນແດ່ເນາະພີ່ນ້ອງເນາະ ເອົາ ຄືແບບນີ້ພີ່ນ້ອງເນາະ ງາມໆໆໆ ແບບນີ້ ຮຽບຮ້ອຍແລ້ວ ຊ່າງເພິ່ນກໍມາໄວດີເລາະເນາະ ມາວຽກແຕ່ເຊົ້າແຕ່ຊຽວດີເລາະພີ່ນ້ອງເອີຍ ເນາະ ໃສ່ຂອບຂ້າງນະ ມັນເບິ່ງກະງາມພີ່ນ້ອງເນາະ ງາມຫູງາມຕາ ດຽວໂບກແລ້ວ ຫຼືວ່າສາບແລ້ວນີ້ຍັງຄັກເດ້ນີ້ພີ່ນ້ອງເນາະ ເອົາ ຫັ້ນແຫຼະພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າເດີເນາະ ມື້ຕໍ່ມື້ ວັນຕໍ່ວັນຖັດໄປເນາະ ວັນເວລານີ້ກໍບໍ່ໄດ້ຢູ່ໝ່ອງເກົ່າໝ່ອງເດີມ ຂະຫຍັບຂະຫຍາຍໄປເລື້ອຍໆເນາະພີ່ນ້ອງເນາະ ຈັກໜ້ອຍກໍສິ້ນເດືອນ ຈັກໜ້ອຍກໍສິ້ນປີແລ້ວພີ່ນ້ອງເນາະ ເອົາ ກໍມາຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ ສະບາຍດີພີ່ນ້ອງນຳກັນເນາະ ນຳກັນເບິດສູ່ຄູ່ສູ່ຄົນອີກຮອບໜຶ່ງພີ່ນ້ອງເນາະ ມື້ນີ້ກໍເປັນອີກມື້ໜຶ່ງທີ່ເຮົາຈະຕິດຕາມ ຖືວ່າ ໂອ້ຍ ອີກປະມານ 20% ເນາະພີ່ນ້ອງເນາະ ຄັນຊິເວົ້າກໍໂດຍແຄ່ບໍ່ກີ່ຂັ້ນຕອນນີ້ກໍຈະສຳເລັດໄດ້ໃນນີ້ ຫ້ອງນ້ຳເຮົານີ້ພີ່ນ້ອງເນາະ ມື້ນີ້ກໍເລີຍນີ້ແຫຼະເນາະ ບໍ່ຊຽງຊື້ເປັນອຸປະກອນກ່ຽວກັບທໍ່ນ້ຳຂອງທາງອັນນີ້ແຫຼະພີ່ນ້ອງ ເພາະວ່າເຮົາຊິຜັງ ແລ້ວກໍເດີນສາຍມາເຮັດໃຫ້ທາງນ້ອງເພິ່ນຮຽບຮ້ອຍເນາະ ແບບວ່າພ້ອມໃຊ້ວຽກໃຊ້ງານເລີຍເນາະ ເຮັດໃຫ້ແລ້ວເລີຍພີ່ນ້ອງ ຊື້ກອກນ້ຳກອກໃນມາ ດຽວຊິອະທິບາຍໃຫ້ທາງພໍ່ຊ່າງ ແລ້ວກະເຮົາຊິເດີນທໍ່ກ່ອນໄດ໋ບັດນີ້ພີ່ນ້ອງເອີຍເນາະ ຊິເດີນທໍ່ກ່ອນ ເຈາະທໍ່ ຈັບທໍ່ກ່ອນ ເພາະວ່າລາງເທື່ອຊິໄດ້ເທພື້ນ ໂຕນີ້ກໍຊິໄດ້ຈົບເລີຍ ເດີນທໍ່ໂຕນີ້ໄປເບິ່ງ ນ້ຳມັນ ໂດຍ ໃຊ້ອັນນ້ຳຊຸມເຈົ້າຊື້ມາແລ້ວບໍ່? ນ້ຳໃນມີກິນແລ້ວບໍ່? ນ້ຳກ້ອນຊື້ມາແລ້ວບໍ່? ຫານບໍ່ຊື້ມາເລີຍ ບໍ່ເປັນຫຍັງ ສະເຮົາຊິໃຊ້ວຽກອີກຢູ່ ອັນ ໄປຊື້ທໍ່ມາໃຫ້ເຮົາເດີ ສາມເສັ້ນນະ ທໍ່ PVC ທໍ່ຕົວຂຽວຕົວນີ້ແຫຼະ ທໍ່ສາມເສັ້ນ ແລ້ວກະອັນ ແວ່ຊື້ນ້ຳມານຳກໍໄດ້ເດີ ເອົານ້ຳກ້ອນ ເອົາ ຄືເກົ່າຫັ້ນລະ ຊ່າງເຮົາ ເອົາມາສາມເສັ້ນເດີ ເບີຫຍັງວະ? ນີ້ແຫຼະ ໂຕເບີໂຕນີ້ແຫຼະ ນີ້ເບີໂຕນີ້ ເຈົ້າເອົານີ້ໄປກໍໄດ້ ແລ້ວຈັ່ງຖືມາ ຈັ່ງກໍເອົາມາສາມເສັ້ນເດີ ແລ້ວກະກັບຊື້ນ້ຳມາແລ້ວມາກິນນຳເດີ ຮຽບຮ້ອຍເນາະພໍ່ເນາະ ອໍ ຄັກດີນີ້ ໂອ້ ບໍ່ມີຫຼັງລາດຊ້ຳອັນນີ້ເນາະ ເບິ່ງໄດ໋ ບໍ່ມີລົດເນາະ ໂອ້ ໃສ່ຕະປູໂລດມັນຈັ່ງແໜ້ນຄັກ ບໍ່ຕອກແລ້ວ ບໍ່ຕອກແລ້ວ ຢູ່ດອກນີ້ກະເຫຼືອລະ ຈອກໄປ ຕອກໄປຕາມທີ່ ຕໍ່ຂອບຊິຍົວຫັ້ນກໍໄດ້ ແລ້ວເນາະ ຄັກໆ ພີ່ນ້ອງ ເອົາ ເບິ່ງໃກ້ໆກ່ອນ ເບິ່ງຫຼັງຄາເນາະ ເຫັນຢູ່ບໍ່ເນາະ ພີ່ນ້ອງ ສີສັນງາມຢູ່ບໍ່? ເບິ່ງກ່ອນ ໂອ້ ເອົາ ຊິເປັນ າງນ້ອງອອນນີ້ບໍ່ຢູ່ແລ້ວພີ່ນ້ອງ ໄປເສຍຫຍ້າມັນເອົາແຮງຊ່ອຍສ່ຽວວ່າຊັ້ນ ທາງແມ່ນ້ອງເອິງເນາະ. ເອົາ ບຸກໆເນາະ ເຕັມທີ່ ອີກບໍ່ກີ່ເປີເຊັນແລ້ວຮຽບຮ້ອຍ. ທາງພື້ນທາງໃນພີ້ກໍຂັດຖູ ແລ້ວກໍນ້ຳເນາະ ຫຼັງຈາກເຮົາຕໍ່ກອກພຸ້ນລະຈັ່ງລ້າງ. ຕົວຊິຂັດໃໝ່ດອກນີ້ ຊິແປງໃໝ່ດອກ. ໂດຍ ຊິແປງໃໝ່ດອກ. ອັນວ່າຫຼອກຕົວນີ້ເຈົ້າມີຢູ່ລະວ່າ ຫຼອກຜຸຕົວນີ້ນະ? ບໍ່ມີ. ບໍ່ມີບໍ່? ແຕ່ວ່າດິນມັນອ່ອນຢູ່ ບາງເທື່ອເຮົາຍິງເຂົ້າເລີຍກໍໄດ້ເນາະ. ເຮົາຍິງຕໍ່ກ້າມປູຕົວນີ້ ເອົານັອດຈັບແລ້ວຍິງເຂົ້າໄປເລີຍ. ຈວດ ຈວດເຂົ້າໄປເລີຍ. ແຕ່ອັນສະຫວ່ານແລ້ວເຈົ້າເອົາມາຢູ່ດອກເນາະ. ກັບອັນເຮົາຫາແດ່ ແຕ່ວ່າເຮົາຊິຈ່າຍດອກ ເຮັດລ້ານໝາກຈົກ ອັນໝາກຈົກໃຫ້ເຮົາແດ່. ເຈົ້າເອົາມາຢູ່ບໍ່ກົບນະ? ຕາມ ໝາກຈົກໄດ໋ ເຮົາຊື້ໝາກຈົກມາແລ້ວເຮົາຊິເອົາໄມ້ແຖວນີ້ແຫຼະ ຊອຍແຖວນີ້ກໍໄດ້. ບໍ່ມີ ບໍ່ມີຢູ່ດອກ ບໍ່ໄມ້ຕົວເສດ. ໂດຍ ດຽວເຮົາຊິເອົາໝາກຈົກມາໃຫ້ ແລ້ວເຈົ້າເຮັດໃຫ້ນີ້ເດີ. ໄດ້ ໄດ້. ໝາກຈົກຊື້ມື້ວານນີ້ໄວ້ເສຍຫຍ້າ ມັນຫົກແຮງ. ອັນຂອງນ້ອງສອນກໍເອົາມາຄືນນ້ອງເພິ່ນແລ້ວ ມື້ນັ້ນກໍ ໄດ້ ອັນນີ້ກໍຂອງນ້ອງເພິ່ນ. ດຽວເຮົາຊິເອົາມາໃຫ້ເດີພໍ່ເດີ. ເຂົາຈະວ່າງແລ້ວເຈົ້າເຮັດໃຫ້ແດ່. ໄດ້ ໄດ້. ນີ້ເປັນອຸປະກອນອັນນີ້ນີ້ ໄປຊື້ທໍ່ມາເພີ່ມອີກຈັກສີ່ເສັ້ນເທົ່າໃດລະ ເພາະວ່າມັນລົດໃຫຍ່ມາ ມັນແກ່ບໍ່ໄດ້ ມັນຍາວໂພດ. ໃຊ້ລົດຈັກແກ່ມາ. ໄປເນາະ ຮຽບຮ້ອຍ. ບາດນີ້ມີແຕ່ຊິເທພື້ນກ່ອນບໍ່ພໍ່ ຫຼືວ່າສາບ? ສາບກ່ອນ. ສາບບໍ່? ສາບກ່ອນ ຕອນເຊົ້າສາບ. ດູອີຕົວນີ້ໃຫ້ມັນແລ້ວກ່ອນເນາະ. ແມ່ນໆ ເດີນະ ສາບກະປະສົມປູນເນາະ. ກິນເຂົ້າກ່ອນ ຍັງບໍ່ທັນກິນເຂົ້າເຊົ້າ. ອໍ ຍັງບໍ່ທັນກິນເຂົ້າເຊົ້າຢູ່. ແມ່ນ. ຊື້ໄຂ່ໝູ ໄຂ່ງົວມາ. ມາແຕ່ເຊົ້ານີ້ເນາະ ນີ້ເນາະ ເຂົ້າບໍ່ໄດ້ກິນເລີຍ. ວານນີ້ຄົນຕາຍຢູ່ບ້ານເພິ່ນນີ້ ກໍເລີຍພັກຄົນແບບດື້ກັນ. ໂດຍ ໂດຍ. ຢູ່ບ້ານໃກ້ກັນນະ ປະກັນບໍ່ໄດ້. ເລີຍໄປຢູ່ ວ່າຊິໂທບອກລູກ ເພິ່ນໂທບອກກ່ອນເດີ. ເປັນຫຍັງ ບໍ່ເປັນຫຍັງເນາະ ນີ້ແຫຼະ ເຮົາກໍຊ່ອຍວຽກຊ່ອຍງານນຳບ້ານເມືອງຫັ້ນແຫຼະ ກ່ອນນີ້ເນາະ. ຄາດວານ. ໂດຍ. ແລ້ວມື້ນີ້ສັກບໍ່ໄດ້ຄາດວານໝົດແລ້ວ. ຄັນແມ່ນນີ້ຮຽບຮ້ອຍແລ້ວເນາະ. ແມ່ນແລ້ວ. ເກັບຕົກຮຽບຮ້ອຍແລ້ວ ຫ້ອງນ້ຳ. ມີແຕ່ວ່າຊິເຈາະຕົວນີ້ແລ້ວບາດນີ້. ແມ່ນ. ເຈາະກ່ອນ ຊິປະມານສ່ຳໃດເນາະ. ເອົາກະຖາງລາວນະມາເບິ່ງ ວັດກະຖາງລາວນະ. ມັນຊິເອົາສູງ ເອົາສູງຫຼາຍກໍບໍ່ເອົາໄດ໋ ມາເອົາພໍດີພໍງາມຫັ້ນແຫຼະ. ສ່ຳນີ້ແຫຼະສູງເລີຍ ສ່ຳນີ້. ບໍ່ ມັນສູງໂພດນັ້ນ. ສູງໂພດບໍ່? ນີ້ນະ ນີ້ເອົາກະຖາງດຳລາວຫາມາວາງໃນ ແລ້ວເຮົາຊິວັດເບິ່ງ. ຈະເດັກນ້ອຍຫັ້ນຫັກໄປ. ບໍ່ເປັນຫຍັງ ຫັກດອກ ຢ່າແຫຼະ ບອກເອົາຫັ້ນແຫຼະ ໄດ້ຢູ່ດອກ. ສ່ຳນີ້ ສ່ຳນີ້ ທາງຢູ່ເທິງ. ກໍຊິໄດ້ເນາະ ເພາະວ່າກອກນີ້ ຄັນຊິແນະນຳ ຊິໃສ່ນອກຫຼືໃສ່ໃນທໍ່? ໃສ່ນອກ ເພາະເຈາະນອກເລີຍ ເຈາະເບິດ ເຮັດສອງກອກໄດ໋. ສອງກອກ. ແມ່ນ ເຮັດສອງກອກເນາະ ວ່າກອກຕໍ່ລ້າງຕົວນີ້ກໍອີກໜຶ່ງ ຕໍ່ອາບກໍອີກໜຶ່ງ ເຮັດໃຫ້ລາວ ແຕ່ວ່າຊິຕໍ່ຂ້າງນອກນະ ເຮັດເຈາະຫົວເຂົ້າມານະ. ດຽວເຮົາຝັງຕົວນີ້ກ່ອນເນາະ. ເອົາຍ່າງໄປເບິ່ງກ່ອນກໍໄດ້ ອັນນີ້ໄດ້ເນາະ. ເອົາໄປເບິ່ງພີ້ກ່ອນ. ໃສ່ມຸມນີ້ແຫຼະພີ່ນ້ອງ. ຊິແນະນຳບໍ່ ຢ້ານ ຕ້ອງແນະນຳແຫຼະພີ່ນ້ອງ ຢ້ານອັນພໍ່ເພິ່ນເຮັດຜິດແລ້ວນີ້. ແຕ່ວ່າຫຼັກໆເລີຍນີ້ ບໍ່ຊຽງຢາກໃຫ້ພໍ່ເພິ່ນເຈາະກ່ອນ. ຂອບຂ້າງກໍຍັງນີ້ເນາະ ເຈົ້າເຮັດດີ. ນີ້ຫຍັງ ມັນຄືກິ່ນລະເບີດແທ້ບັດນີ້. ຜູ້ໃດມາວາງລະເບີດໃສ່ນີ້ ຮະ? ແມ່ນບໍ່? ແມ່ນເນາະ. ຊື້ເບິດໄປ 276,000 ກີບເມື່ອວານນີ້ພີ່ນ້ອງເນາະ. ແລ້ວກໍບວກກັບທໍ່ນີ້ຊິມານີ້ກໍປະມານເກືອບ 300,000 ປາຍ 350,000 ເນາະ. ອັນນີ້ກໍເງິນຍອດຈຳນວນທີ່ເຫຼືອຈາກທາງແມ່ແອນທີ່ຝາກມາລ່າສຸດນີ້ພີ່ນ້ອງເນາະ ເຫຼືອຢູ່ 700,000 ມື້ນີ້ເຮົາຊື້ໄປກໍຊິ 300,000 ປາຍ ເກືອບ 400,000 ຍັງເຫຼືອຢູ່ກັນນີ້ແຫຼະ ຊື້ນ້ຳຊື້ໃນ ແນວຢູ່ແນວກິນໃຫ້ທາງຊ່າງເຮົາເນາະພີ່ນ້ອງເນາະ ແຕ່ລະມື້ແຕ່ລະວັນ ເພາະວ່າເຊີງມານີ້ກໍບໍ່ຢາກໃຫ້ທາງພໍ່ເພິ່ນຂັດຂ້ອງ ເຮັດວຽກເຮັດງານ ຊື້ນ້ຳຊື້ໃນ ຊື້ແນວຢູ່ແນວກິນມາໃຫ້ແດ່ພີ່ນ້ອງເອີຍເນາະ. ກະນຳເງິນທາງແມ່ແອນເພິ່ນຝາກມານີ້ແຫຼະພີ່ນ້ອງ ກະຈົກໃສ່ຊື້ແນວຢູ່ແນວກິນມາໃຫ້ທັງນ້ອງໆ ທັງຄອບຄົວລາວແດ່. ອັນນີ້ກະດຽວບໍ່ເຊັງຊິເບິ່ງນຳແຫຼະນີ້ພີ່ນ້ອງ ເທື່ອຜິດພາດມານີ້ມັນແກ້ໄຂຍາກຕົວນີ້ນີ້. ແຕ່ວ່າທາງພໍ່ເພິ່ນກິນເຂົ້າຢູ່ເນາະພີ່ນ້ອງເນາະ. ເອົາ ຊິໄດ້ເບິ່ງນຳກັນແຫຼະ ເພາະວ່າໃຫ້ພໍ່ລາວເຈາະກ່ອນ ໄປເນາະ ດຽວລໍທໍ່ມາກ່ອນພີ່ນ້ອງເອີຍ ນຳກັນ. ວາງແບບພື້ນຖານໃຫ້ທາງພໍ່ເພິ່ນໄວ້ເຈາະແລ້ວພີ່ນ້ອງ. ກີ້ນີ້ເອົາກະຖາງຕົວນີ້ມາວັດໄວ້ແລ້ວ ເຮັດສອງກັອກເລີຍຂ້າງໃນເນາະ. ສອງກັອກເລີຍພີ່ນ້ອງ ຕໍ່ເດີນສາຍແລ້ວກໍແມ່ນວ່າຮຽບຮ້ອຍແລ້ວ. ບັດຕອນແລງພໍ່ເພິ່ນອາດຊິເທພື້ນ ຕອນຮອບເຊົ້ານີ້ເຂົາເຈົ້າຊິໂບກເນາະພີ່ນ້ອງເນາະ ໂບກກໍໜ້າຈະນັ້ນແຫຼະ. ເອົາ ກິນເຂົ້າກິນນ້ຳເນາະ ຊ່າງເຮົາ. ໂອ້ ຄັກແລ້ວນີ້ເນາະ ຂອງດີ. ກິນນີ້ອັນຫຍັງເກາະ ເພິ່ນເນາະ ຄ້າຍໆຄືອັນຕົ້ມອຶ່ງຊ້ຳເນາະ ເພາະວ່າອັນເພິ່ນໃສ່ໃບມະຂາມພີ່ນ້ອງ ໃສ່ໃບມະຂາມ. ບໍ່ມີມີດໃຊ້ຕົວນີ້ເລີຍ ມີດບໍ່ມີບໍ່ນະ? ແມ່ນ. ອ້າວເນາະ ເພິ່ນຫາບໍ່ເຫັນ. ຢູ່ໃນເຮືອນຄົວລາວນີ້ບໍ່ມີບໍ່ຊັ້ນ? ນີ້ເຮືອນຄົວລາວກະ ເອົາເຊືອງໄວ້ ຢ້ານເດັກນ້ອຍຫຼິ້ນ ຈັກໜ້ອຍເປັນຫັ້ນເປັນນີ້ມາຍາກອີກເນາະ. ແມ່ນ ເດັກນ້ອຍຫຼິ້ນພ້າຫຼິ້ນມີດ ຍາກອີກພີ່ນ້ອງເນາະ. ເອົາ ນີ້ແຫຼະພີ່ນ້ອງ ເອົາ ດຽວທໍ່ມາກ່ອນເນາະ ດຽວຈັ່ງຊິຕໍ່ຕົວນີ້ພີ່ນ້ອງ. ຕໍ່ຕົວນີ້ກໍເບິ່ງນຳກັນເນາະ. ໂອ້ ໜ້າຈະປະມານຊ່ວງຕອນແລງຊັ້ນກ່ອນເນາະພໍ່ເນາະ ເດີນທໍ່ເນາະ. ເພາະວ່າໃຫ້ເຈົ້າສາບໂບກແລ້ວກ່ອນເນາະ. ແມ່ນໆ ສາບໂບກແລ້ວຮຽບຮ້ອຍແລ້ວຈັ່ງ ດຽວເຮົາຊິຕໍ່ ເຮົາຊິເບິ່ງນຳ. ມີແຕ່ເຈົ້າໂບກໄປເລີຍກໍໄດ້ເນາະ. ໂບກແລ້ວ ແລ້ວກໍຕອນແລງແມ່ນຕໍ່ທໍ່ ແລ້ວກໍຈັກໜ້ອຍກໍແມ່ນເທພື້ນຖົມເລີຍເນາະ. ເອົາ ກິນເຂົ້າເນາະ. ໂອ້ຍ ພີ່ນ້ອງເອີຍ ເອົາເລີຍພໍ່ ກິນເລີຍ ກິນເລີຍ. ປູນເຮົາເຫຼືອຈັກຊອບນີ້ເນາະ? ຍັງເຫຼືອຫຼາຍຢູ່ດອກ ແປດຊອບ. ເພາະວ່າສາບນີ້ກໍຊິປະມານຈັກຊອບ? ເອົາໄປສາບ ປະມານສີ່ ໝົດຈັກຊອບ? ປູນ 15 ບໍ່? ປະມານສີ່ບໍ່? ແມ່ນໆ ນີ້ພີ່ນ້ອງ ວ່າແລ້ວສີ່ຊອບ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເອົາເຕັມທີ່ກໍຫ້າຊອບຊະເນາະ ໂບກເນາະ. ແມ່ນ. ຍັງເຫຼືອຢູ່ດອກ ເທພື້ນນະ ພໍດີແລ້ວ ເກັບຕົກຈັກເລັກຈັກນ້ອຍ ປະມານສອງຊອບ. ຄັນເຫຼືອກໍປະມານສອງເນາະ. ເທອີກສອງ ສອງຊອບ ສາມ ສີ່ຊອບນີ້ແຫຼະເນາະ. ແມ່ນ ເພື່ອນໆ ມາ ໂອ້ເນາະ ສອງ ສາມ ສອບ ເດືອນບໍ່ຫຼາຍດອກ ສາມຊອບ. ເຮັດໄປກັນເນາະ ລືມທີ່ຫ້ອງ ກິນ ກິນເນາະ. ເອົາ ມີແຕ່ວ່າກະຫັ້ນແຫຼະພີ່ນ້ອງ ມອບໜ້າທີ່ໃຫ້ທາງຊ່າງເຮົາໂບກກ່ອນ ໂບກກ່ອນ ແລ້ວມື້ແລງຈັ່ງມາເບິ່ງນຳກັນອີກ. ອັນນ່າ ອຸປະກອນຕົວນັ້ນເຮົາວາງໄວ້ຫັ້ນເດີ ເຈົ້າດູແລເດີ. ເຫັນວ່າເດັກນ້ອຍອັນນັ້ນ ເບິ່ງຢູ່ໃນຫັ້ນລະ. ຮຽບຮ້ອຍແລ້ວພີ່ນ້ອງເອີຍ. ເຂົ້າຂອບຂ້າງຂອບຄາງ ຄັນເມື່ອວານນີ້ລາວບໍ່ຢຸດນີ້ ມື້ນີ້ນີ້ແມ່ນແລ້ວພີ່ນ້ອງເນາະ. ໂອ້ ຄັກພີ່ນ້ອງເນາະ. ເນາະ ເອົ້າ ຫຼາຍຄູ່ຫຼາຍຄົນ ຫຼາຍພີ່ນ້ອງ FC ປ້າລຸງເຮົາຖາມເນາະ ຖາມຂ່າວໆທາງພະລັກນ້ອຍ ເປັນຈັ່ງໃດວ່າຊັ້ນເນາະ. ມາແລ້ວບໍ່ຈັກເນາະພີ່ນ້ອງເອີຍເນາະ ໄປສ່ອງເບິ່ງກ່ອນ. ໄປເນາະ ຢ້ຽມຢາມໄປສ່ອງເບິ່ງກ່ອນ ວ່າເຈືອງກໍຈະວ່ານອນຢູ່ພຸ້ນເລີຍບໍ່ຈັກພີ່ນ້ອງເອີຍ. ສະບາຍດີ ຍາມເຊົ້າວັນຈັນເດີພີ່ນ້ອງເດີເນາະ. ວັນຈັນແລ້ວ ເປັນອີກມື້ໜຶ່ງມື້ນີ້ກະເນາະ. ກະຫຼາຍຄູ່ຫຼາຍຄົນພີ່ນ້ອງ FC ເຮົາເນາະ ກະມີຄວາມເປັນຫ່ວງເປັນໃຍວ່າ ຢາກໃຫ້ລັອກປະຕູ ລັອກກຸນແຈໄວ້ເນາະ. ເລື່ອງນ້ຳເລື່ອງໃນນີ້ແຫຼະພີ່ນ້ອງ ເພາະວ່າໃຊ້ຈ່າຍວ່າຊັ້ນເນາະ. ກະທາງພໍ່ຊຽງກໍບໍ່ຮູ້ວ່າຊິຈັ່ງໃດເນາະພີ່ນ້ອງ ເຂົາເຈົ້າກໍເປັນພີ່ນ້ອງກັນ ກະເພາະວ່າສາມສີ່ຄອບຄົວມາໃຊ້ນ້ຳຢູ່ນີ້ເບິດເລີຍແຫຼະພີ່ນ້ອງເນາະ. ກໍເລີຍເຈືອງ ຖ້າວ່າຊິປິດກັ້ນໄວ້ ກະມັນກໍຄືແບບເຮົາເປັນພີ່ນ້ອງກັນຫັ້ນນະພີ່ນ້ອງ ມັນກໍຈັກແນວໃດເນາະ. ເອົາເປັນຄົນເອື້ອແຜ່ລະ ມີແຕ່ວ່າຖາມເບິ່ງນຳກັນເລັກໆນ້ອຍໆເນາະ. ເອົາ ຈະຢູ່ອີກດອກ ນີ້ເດ້. ໂອ້ ເປັນຈັ່ງໃດເນາະ ມາແລ້ວບໍ່? ລັກ ເອົາ ຢູ່ໃນຫ້ອງນ້ຳພຸ້ນນີ້. ເອົາ ເຈົ້າໜ້າແລ້ວຍ່າງພີ້ກ່ອນເດີ. ທາງອາເຈືອງພີ່ນ້ອງເອີຍເນາະ. ເອົາ ຫາກະມາແຕ່ໃສນ້ອງ? ຫາກະຕື່ນນອນ. ໂອເຄ ເອົາ ແລ້ວຍ່າງລົງມາລຸ່ມພີ້ເດີ. ໂດຍ ມາ ບ້ານໄປ ສະແດງວ່າມາຄ່ຳມືດເດ້ນີ້ເນາະ. ໂດຍ ໂອ້ ໂອເຄເນາະ. ໂອ້ ມາຈັກໂມງເກາະ? ວານນີ້ ມື້ວານນີ້ບໍ່ ປະມານຄ່ຳ. ສະແດງວ່າໄປນີ້ກໍຢູ່ຫຼິ້ນຢູ່ພຸ້ນກ່ອນນະນີ້ເນາະ. ໂດຍ ບໍ່ ແຕ່ພຸ້ນເມືອແລ້ວໄວຢູ່. ເອົ້າ ຈະມາແຕ່ໃສຊະ? ມາແຕ່ໄຮ່. ອໍ ມາແຕ່ສົ່ງທາງພະລັກ ແລ້ວກໍເຂົ້າໄປວຽກໄຮ່ອີກ. ໂດຍ ມື້ນີ້ກໍຊິກຽມຊິໄປໄຮ່. ຊິໄປໄຮ່ອີກມື້ນີ້ກໍເນາະ. ໂດຍ ອ້າວ ແລະ ຫາກໍມາແຕ່ບ້ານນ້ອງອອນ ອ້າຍກະພວກມາແຕ່ພຸ້ນແຫຼະ ມາເຈາະເບິ່ງຫັ້ນແຫຼະ ນຶກວ່າບໍ່ມີໃຜຢູ່. ຫາໂສ້ແລ້ວມັດໄວ້ບັດນີ້ເຈືອງເດີ. ໂດຍ ຫຼືວ່າອັນນີ້ບໍ່ ທາງພີ່ນ້ອງມາອາບນ້ຳອາບໃນ ຢ້ານວ່າຍາກ. ບໍ່ ຕອນນັ້ນເປີດ ຢ້ານພີ່ນ້ອງໄປອາບນ້ຳ. ບັດນີ້ຕອນແລງເພິ່ນບໍ່ບັດນີ້? ໂດຍ ຫຼືວ່າຊິເປີດໄວ້ແບບນີ້ເດີ? ອັດກ່ອນເນາະ ອັດແບບຊົ່ວຄາວກ່ອນ. ຢ້ານອ້າຍເຮົາມາອາບນ້ຳສະບາຍ ລາວເປີດເອງ. ເພາະວ່າຊ່ວງນີ້ກໍນ້ຳມື້ນັ້ນເຂົາເຈົ້າກໍມາອາບຢູ່ພີ້ເນາະ. ໂດຍ ອາບນ້ຳໃນກະຊ່ອຍກັນນັ້ນແຫຼະເຮີ້ຍເນາະ. ໂດຍ ລາວຊ່ອຍຢູ່ ຕອນນັ້ນກໍລາວຊ່ອຍ. ໂອ້ ຄ່ານ້ຳນີ້ກໍຊ່ອຍກັນຫັ້ນແຫຼະເນາະ ໃຊ້ນຳກັນ. ເປັນຈັ່ງໃດທາງໄປ ງ່າຍຢູ່ບໍ່? ງ່າຍຢູ່ ບ່ອນງ່າຍ. ບ່ອນເຂົາເທປູນແລ້ວເຂົາງ່າຍຢູ່ ບ່ອນພູນ ບ່ອນຍາກກໍຍາກ ຝົນຕົກ. ປະມານຈັກຊົ່ວໂມງ ອັນ ໄປຮອດ? ຊົ່ວໂມງປາຍ. ຊົ່ວໂມງປາຍ. ກະມັນຂຶ້ນພູເດ້ເນາະ. ໂດຍ ພະລັກມາແລ້ວກໍໄຫ້ນະ. ຢາກເມືອນຳ ເຫັນເຮົາເມືອ. ເປັນຈັ່ງໃດທາງແມ່ເຖົ້າ ໄຄແລ້ວບໍ່? ເປັນໄຂ້? ໂດຍ ໄຄໆ. ມາໄປຢ້ຽມຢາມແມ່ກ່ອນແລ້ວຈັ່ງມາເນາະ. ໂດຍ ຈັກມື້ສອງມື້ກໍຈັ່ງມາ ຫຼືວ່າຈັ່ງໃດກໍວ່າກັນໄດ້ນີ້ ແລ້ວແຕ່ໄດ້ເນາະ. ໂດຍ ບັດນີ້ກໍຊິກຽມໄປໄຮ່ບັດນີ້ເນາະ. ໂດຍ. ເອົາອັນນີ້ບໍ່ ຄັນນີ້ບໍ່ໄປ? ໂດຍ ເມືອແລ້ວກໍແກ່ຟືນ. ອໍ ຊິເອົາອັນຄັນໂຕນີ້ໄປ ແລ້ວກໍຂາກັບມາກໍແມ່ນແກ່ຟືນມາເລີຍ. ໂດຍ. ໄປເສຍຫຍ້າໄຮ່. ນ້ອງຮັງວ່າຢູ່ເຮືອນໄປເສຍຫຍ້າໄຮ່ເດີ ລາວວ່າ. ເອີ ກໍຄ່ອຍເຮັດໄປຫັ້ນແຫຼະເນາະ. ໂດຍ. ນັ້ນແຫຼະ ໄປເສຍຫຍ້າໄຮ່ຫຍ້າມັນ ຊ່ວງນີ້ກະຢູ່ໃສກະ ເອີຍເນາະ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ຈັກກິນຫຍັງ ເຂົ້າກໍຍັງບໍ່ໄດ້ໜຶ້ງ. ມັນຢູ່ຄົນດຽວ ມັນເປັນແນວນີ້ໂລດໄດ໋ເນາະ. ໂດຍ. ຍັງບໍ່ທັນໄດ້ກິນເຂົ້າ ອ້າຍກັນ ຈັກໜ້ອຍພຸ້ນລະ ຈະອອກໄປຫາກິນເຂົ້າກິນນ້ຳ. ຮ້ອນໄປໜ້ອຍເນາະ. ເອີຍ ເອົາ ຫັ້ນແຫຼະ ກໍເປັນເຄື່ອງຂອງທີ່ນັ້ນກໍເກັບໄວ້ດີເນາະ. ໂດຍ. ເອົາບໍ່ຢູ່ເຮືອນຢູ່ຊານ ເທື່ອມັນຕົກເຮຍເສຍຫາຍມານີ້ ຈັ່ງໂທດໃຜບໍ່ໄດ້ເດ້ ໂທດເຮົາເອງເດ້. ນະ ຊິເວົ້າວ່າພີ່ນ້ອງ ໂອ້ຍ ຫັ້ນຈັ່ງຊີ້ນີ້ບໍ່ໄດ້ເດ້ ໄປວ່າເຂົາ. ນັ້ນແຫຼະ ມີແຕ່ເຮົາດູແລເຮົາເອງເນາະ ແມ່ນຫຍັງກະ. ເອົາ ເປັນຫຍັງນະ ເອົາ ກະມີແຕ່ວ່າຫັ້ນແຫຼະເນາະ ຕິດຕາມເບິ່ງນຳກັນອີກ ພະລັກເນາະ ຈັກມື້ໃດເພິ່ນຊິມາ. ຄັນມານີ້ເຈົ້າກໍຕ້ອງໄປຮັບເອົາແລ້ວເນາະ. ໂດຍ ໄປຮັບ. ມື້ໃດສະໄປບາດນີ້? ຈັກແລ້ວ ຍັງບໍ່ຮູ້. ເຮົາກໍໄປມື້ວານນີ້ບໍ່ຕິ? ໂດຍ. ມາບາດນີ້ກໍບໍ່ໄດ້ຄືເກົ່າແລ້ວບາດນີ້ພີ່ນ້ອງ. ຢ້ານແລ້ວບາດນີ້. ອັນນັ້ນແຫຼະ ໄປພຸ້ນກໍໄຫ້ແທ້ໄຫ້ວ່າ. ບໍ່ຢາກເມືອນຳ ຂີ່ລົດນອນໃນແຄມທາງເລີຍລະ. ໄປນອນ ຂີ່ລົດໄປນອນຈົນສຸດເລີຍບໍ່? ໂດຍ. ເອີຍ ເນາະ ເອົາ ສະ ຕາມນັ້ນແຫຼະເດີເຈືອງເດີ. ໂດຍ. ຕະກີ້ວ່າ ຄັນວ່າເຈົ້າວ່າງ ຄິດວ່າຊິໃຫ້ເຈົ້າພາໄປ ອັນ ເບິ່ງເຂດອັນນັ້ນຫວາ ເຂດແມ່ລູກສີ່ນັ້ນແຫຼະ ມື້ເຮົາເຂົ້າໄປຫາລາວນະ ໄປເບິ່ງໝ່ອງລາວເຮັດໄຮ່ເຮັດສວນຫັ້ນນະ. ໂດຍ. ແຕ່ວ່າລາວຊິໄປຢູ່ບໍ່ມື້ນີ້ເນາະ? ລາວໄປຢູ່. ແຕ່ວ່າບັດໄປ ບັດເຈົ້າບັດໄປໄຮ່ບາດນີ້ເນາະ. ບໍ່ ຄັນອ້າຍພາໄປກໍໄປສົ່ງອ້າຍກ່ອນ ໄປ. ລາວຢູ່ໝ່ອງນີ້ແຫຼະເນາະ. ໂດຍ. ໄປເບິ່ງບໍ່ຊະພີ່ນ້ອງເນາະ ໄປຕິດຕາມເບິ່ງຊີວິດລາວເນາະ ການກິນການຢູ່ເປັນຈັ່ງໃດ. ກັບອັນພໍ່ໃຫຍ່ລາວ ໝ່ອງອັນລາວຂ້າງ ອັນຂ້າງໆຫັ້ນນະ ລາວກໍເຮັດປູກເຂົ້າຊັ້ນບໍ່ ຕອນເຮົາໄປມື້ນັ້ນ? ແມ່ນ. ລາວຍັງເຮັດຢູ່ບໍ່ດຽວນີ້ກະ? ບ່ອນໃດ? ບ່ອນເຂົາເຮັດນານະ? ຈັກແຫຼະ ລາວເຮັດກາງຄ່ຳ. ແລ້ວວ່າຕອນທ່ຽງມັນມີເມື່ອຍ. ແຕ່ວ່າລາວໄປແທ້ເນາະ. ໂດຍ. ໄປນັ້ນລາວໄປຄົນດຽວຊັ້ນບໍ່? ໂດຍ ຄົນດຽວລາວ. ຜົວນັ້ນເຮັດວຽກຢູ່ຕ່າງຫາກ. ໂດຍ. ເອົາ ຊະ ໄປຊະພີ່ນ້ອງເນາະ ດຽວໄປຕິດຕາມຮັບຊົມນຳກັນໃນຊ່ອງຂອງທາງບໍ່ຊຽງເນາະ ພີ່ນ້ອງເນາະ ໄປຢ້ຽມໄປຢາມເນາະ. ໂດຍ. ນ້ຳມັນມີຢູ່ບໍ່? ມີ. ພໍໄດ້ຢູ່ບໍ່? ໂດຍ. ດຽວບຸກໄປພາພີ່ພານ້ອງປ່ຽນຊົມບັນຍາກາດນຳກັນເນາະ ພີ່ນ້ອງເນາະ ນຳກັນອີກລອບໜຶ່ງເນາະ ໄປຕິດຕາມຊີວິດອີກຄອບຄົວໜຶ່ງເນາະ. ມື້ວານນີ້ກະມອບເຂົ້າສານອາຫານແຫ້ງໃຫ້ເນາະ. ໄປເບິ່ງນຳກັນພີ່ນ້ອງ. ມີແຕ່ວ່າຄລິບນີ້ເຮົາລາພີ່ລານ້ອງກ່ອນເນາະ. ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນເນາະ. ໄປ ໂອເຄພີ່ນ້ອງເນາະ ໄປ ກິນເຂົ້າກິນນ້ຳກ່ອນກໍໄດ້ເນາະ.